ອ້ ລົດຄັນນັ້ນເຂົາເຈົ້າລັອກລໍ້ໄວ້ ຂ້າມໄປຜິດທາງ ຈອດຕັນໄວ້ຫັ້ນ ເຂົາເຈົ້າລັອກລໍ້ໄວ້. ສະບາຍດີຕອນເຊົ້າເນາະທຸກຄົນ. ມື້ນີ້ເປັນເຊົ້າຂອງມື້ວັນທີ 5 ເດືອນ 3 2000 ໂອ້ຍ ມັນມືດ ຟ້າຄຶ້ມຝົນ. ວັນທີ 5 ເນາະ ເດືອນ 3 2026 ທຸກຄົນ. ມື້ຄືນນີ້ຝົນຕົກແຮງໆເນາະ ຊ່ວງດຶກ ຊ່ວງດຶກຝົນຕົກແຮງໆ ລົງແຮງແທ້ ມີນ້ຳມີໃນແທ້ ລົງຈາກໆໆເລີຍນະ ຝົນຕົກມື້ຄືນນີ້. ມີລົດຄັນໜຶ່ງຈອດຕັນຢູ່ຫັ້ນ ເຂົາເຈົ້າລັອກລໍ້ໄວ້. ໂດນປັບໃໝເດີ ຈອດຂາທາງເອົາຫຍັງ. ແມ່ຕູ້ນີ້ລາວເອົາຫຍັງມາຂາຍ ລາວເອົາມາຂາຍເນາະ ບັດທັນໄດ້ມາຈຶ່ງແວ່ຊື້. ຕອນນີ້ 7 ໂມງຍັງທຸກຄົນ. ປ້າຍໂຄສະນາຢູ່ສະໜາມບິນນີ້ອອກມານີ້ສອງດ້ານນີ້ ສ່ວນຫຼາຍຈະເປັນຂອງບໍລິສັດຄົນຈີນ. ໂອ້ ນີ້ນ້ຳຫົງ. ລົດຍັງບໍ່ຫຼາຍຕອນເຊົ້ານີ້. ມື້ນີ້ເປັນວັນພະຫັດເນາະ ມື້ນີ້ເນາະ ວັນພະຫັດ. ຟ້າຍັງຄຶ້ມໆຢູ່ເດ້ ຝົນຍັງບໍ່ ຍັງຕົກອີກຢູ່ ມືດຄຶ້ມ. ທ້ອງຟ້າຍັງຄຶ້ມຢູ່ທຸກຄົນ ຄຶ້ມຝົນ. ໂອ້ ຝົນຕົກນີ້ ຕົ້ນໄມ້ໃບຫຍ້າຢູ່ສອງຂ້າງທາງນີ້ ຂຽວງາມດີແຫຼະ ໂອ້ ຊຸ່ມນ້ຳຊຸ່ມໃນແຫຼະ. ຕາເວັນຍັງບໍ່ຂຶ້ນເນາະ ຈັກໜ້ອຍພຸ້ນແຫຼະ. ຕົ້ນໄມ້ຂຽວເຮືອນເລີຍ. ໂອ້ ນ້ຳບໍ່ທັນຍັງຫົ່ງຢູ່ ເພິ່ນແຍກເຂົ້າໄປຕົງນັ້ນເມື່ອກີ້. ລົມແຮງເດ້ ຟ້າຝົນມື້ນີ້. ຕົກແບບມີນ້ຳ. ໂອ້ ຖ້າຢູ່ບ້ານເຮົານີ້ ມັນຍັງຫົ່ງຢູ່ບໍ່ນີ້ ບໍ່ນີ້ ນີ້ນ້ຳຍັງຫົ່ງຢູ່. ພາເພິ່ນມາໃສ່ບາດ ບິນທະບາດ. ຍາມເຊົ້າທີ່ວຽງຈັນ. ບ້ານໜອງປາໃນ. ມີຮ້ານຂອງກິນທາງໜ້າ ເຮົາຊື້ຂອງກິນ. ເນື້ອສົດ 35,000 ງົບມື້ນີ້. ເຂດໜອງບົງສູງຕອນເຊົ້າເນາະ ເຂດເມືອງສີໂຄດຕະບອງ. ເຊົ້ານີ້ທີ່ວຽງຈັນບ້ານເຮົາ ຕຶກກຳລັງກໍ່ສ້າງຢູ່. ເອົາ ຫຼັງຈາກມື້ອັນນ່າ ເຊົ້ານີ້ເຮົາກໍໄດ້ບັນທຶກໄປແລ້ວເນາະ. ບັດນີ້ມາຕໍ່ຕອນສວຍ ຕອນນີ້ປະມານ 12 ໂມງເນາະ 12 ໂມງເຄິ່ງ 1 ໂມງຍັງ. ເຮົາມີພາບອັນນ່າ ເຂົາເຈົ້າລົງຕິກຕັອກເນາະ ເປັນຍົນ C-17 ເນາະ ຂອງ USA ເນາະ ມາລົງທີ່ປາກເຊທຸກຄົນ ລາວໃຕ້ເນາະ ຫຼືວ່າພາກໃຕ້ຂອງລາວເຮົາ. ດຽວເຮົາຊິເອົາພາບອັນນ່າ ມາໃຫ້ທຸກຄົນໄດ້ເບິ່ງເນາະ ພາບອັນນ່າຍົນຫັ້ນນະ ເອົາພາບຍົນທີ່ເພິ່ນລົງຢູ່ພາກໃຕ້ຂອງລາວເຮົາ. ຖືວ່າເປັນຍົນໃຫຍ່ເນາະ ຍົນລະດັບໂລກເລີຍແຫຼະ ເພິ່ນລົງປະເທດເຮົາ. ດຽວຊິເອົາພາບບັນຍາກາດມາຕໍ່ໃສ່ຕອນທ້າຍຂອງນີ້ໃຫ້ທຸກຄົນໄດ້ເບິ່ງ. ນີ້ເຮົາໄປຮັບແຂກຄືເກົ່າທຸກຄົນ ໄປວຽກຄືເກົ່າ. ເບິ່ງເນາະ ຕອນແລງວ່າເຮົາຊິໄດ້ໄປຖ່າຍໃສໃຫ້ທຸກທ່ານໄດ້ເບິ່ງໄດ້ຊົມນະ. ລໍຕິດຕາມໄວ້ທຸກຄົນ. ຝາກທຸກຄົນກົດໄລກົດແຊເນາະ ຊັບສະພອດ ຈຸດເບິ່ງໂຄສະນາໃຫ້ເຮົາ ເພື່ອເປັນກຳລັງໃຈໃນການສ້າງຄລິບແດ່ເດີທຸກຄົນ. ລາຍໄດ້ຂອງເຮົາມາຈາກການເບິ່ງໂຄສະນາຂອງທ່ານຜູ້ຊົມເນາະ ສະໜັບສະໜູນເຮົາໃນການສ້າງຄລິບຕໍ່ໄປໂດຍການເບິ່ງໂຄສະນາ. ລາຍໄດ້ຕົກຊ່ວງນີ້ທຸກຄົນ ເຫຼືອມື້ໜຶ່ງສີ່ຫ້າຫຼຽນຂຶ້ນ ລາຍໄດ້ມັນຂຶ້ນຫັ້ນນະ. ແຕ່ກ່ອນຂຶ້ນມື້ໜຶ່ງ 10 ຫຼຽນ 10 ປາຍຫຼຽນ ຍາມນີ້ຂຶ້ນສີ່ຫ້າຫຼຽນ. ໂອ້ ລາຍໄດ້ຕົກ ຕົກຫຼາຍເລີຍແຫຼະ ບໍ່ແມ່ນຕົກນ້ອຍໆແຫຼະ. ຈາກເດືອນໜຶ່ງບໍ່ຫຼຸດ 300 ຫຼຽນ ເດືອນນີ້ເຫຼືອເດືອນລະ 100 ຫຼຽນເນາະ. ເດືອນນີ້ ມື້ນີ້ຫາກະຂຶ້ນ 10 ເທົ່າໃດ? ມື້ນີ້ວັນທີອັນນ່າ ທີ 6 ແລ້ວບໍ ທີ 5 ເນາະ ມື້ນີ້ເນາະ ຫາກໍຂຶ້ນ ອັນນ່າ ບໍ່ຮອດ 20 ຫຼຽນຊ້ຳນະ ປະມານ 10 ຫຼຽນນີ້ແຫຼະ. ນີ້ລົດເຂົາເຈົ້າຕັ້ງນ້ຳດື່ມ. ມື້ນີ້ວັນພະຫັດເນາະ ມື້ນີ້ເນາະ. ມື້ວານນີ້ເລກອອກ ຊື້ເລກກໍເລກບໍ່ຖືກມື້ວານນີ້ ໂອ້ ຖ້າຖືກເລກນຳເຂົາ ເຂົາເຈົ້າກໍຍັງໄຄ ບໍ່ຖືກຊ້ຳ. ຕົ້ນສວຍມາປະມານນີ້ເນາະ ຕົ້ນສວຍເພິ່ນລົດບໍ່ໄດ້ຕິດທຸກຄົນ ຕິດແຕ່ຕອນແລງ ເສັ້ນທາງເສັ້ນນີ້ເລີຍ. ນີ້ເຮົາເຂົ້າໄປສະໜາມບິນຮັບແຂກ. ຕົ້ນຈຳປານີ້ກໍເລີ່ມຂຽວງາມແລ້ວເດ້ ຝົນຕົກໃສ່ນະ. ຕົ້ນໄມ້ໃບຫຍ້າເນາະ. ຕອນສວຍຢູ່ສະໜາມບິນ ຕອນສວຍຕອນທ່ຽງ. ໂອ້ ເບື້ອງນັ້ນລົດຕິດ. ຕິດໄຟແດງ. ທ້ອງຟ້າຄືວ່າມື້ນີ້ນີ້ບໍ່ມີມົນລະພິດ ບໍ່ມີ PM ຫຼາຍມື້ນີ້ ເພາະວ່າຄືນນີ້ຝົນຈວກໆລົງມາຢ່າງແຮງເລີຍ. ໂອ້ ບ່ອນຈອດລົດນີ້ລົດເຕັມເລີຍ ຕອນສວຍມາເນາະ. ເບິ່ງບ່ອນຝາກລົດ. ແຂກເຮົານີ້ຢູ່ຕຶກເບື້ອງນັ້ນ ຕຶກສາກົນ ສ່ວນເບື້ອງນີ້ຈະເປັນຕຶກພາຍໃນປະເທດ. ມັນມີປະຕູ ABC ໄປ ແຂກເຮົາຢູ່ໂຊນເບື້ອງນັ້ນພຸ້ນ. ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ຈະຮັກຜູ້ໃດ ຮັກໃຜແທ້ນີ້ ຮັກຈິງກໍບອກ ຢ່າຫຼອກໃຫ້ຊ້ຳຫຼືດີ ຫາກແມ່ນບໍ່ຄິດປານີ ຈົ່ງຕັດໄມຕີ ຢ່າມີເຍື່ອໃຍ ຊັງຄົນຫຼອກລວງ ຊັງຄົນຫຼອກລວງ າ ຖືໄດ້ຢ່າງໃດ ບໍ່ຮັກຈົ່ງຫຼີກຜ່ານໄປ ແນວຄົນຫຼາຍໃຈ ບໍ່ປາດຖະໜາ. ຜູ້ນີ້ກໍສວຍ ຜູ້ນັ້ນກໍສວຍ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລອງ ຫຼືຢູ່ຈົນເຖົ້າຂ້າງຝາ ຫຼືຄູ່ວິວາ ຫາບໍ່ພົບພາ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກຈົ່ງໄຂ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍລວງອອກຈາກກັນ ຕາບຊົ່ວຊີວັນ ຢ່າພົບກັນເລີຍ. ຜູ້ນີ້ກໍສວຍ ຜູ້ນັ້ນກໍສວຍ ບໍ່ຮູ້ເມື່ອໃດ ຈະໄຂປະຕູວິວາ ຈະຢູ່ລອງ ຫຼືຢູ່ຈົນເຖົ້າຂ້າງຝາ ຫຼືຄູ່ວິວາ ຫາບໍ່ພົບພາ ຊັງຄົນຫຼາຍໃຈ ຊັງຄົນຫຼາຍໃຈ ບໍ່ຮັກຈົ່ງໄຂ ແລ້ວຢ່າລວງກັນ ແມ່ນບໍ່ຮັກແທ້ ຈົ່ງແກ້ໂສ້ສາຍສຳພັນ ໃຫ້ຄາຍລວງອອກຈາກກັນ ຕາບຊົ່ວຊີວັນ ຢ່າພົບກັນເລີຍ. ເມື່ອເຢືອນເຖິງຖິ່ນ ພື້ນດິນຖິ່ນແຄວ້ນແດນໄກ ປາກເຊສວຍຈັບໃຈ ຫຼືໄທນັກໜາ ພູມາຈຽງ ສວຍເດັ່ນຕັ້ງສູງສະຫງ່າ ຍາມຂ້າໄດ້ມາ ເຫັນແລ້ວພາໃຈສຸກສັນ ເມື່ອໄດ້ມາຢູ່ ເໝືອນເປັນບຸນຂ້ານອບນຳ.